ໃນທ້າຍອາທິດຜ່ານມານີ້, ພະນັກງານລັດຖະກອນດ່ານຊາຍແດນສາກົນນ້ຳພາວ ໄດ້ຮັບຟັງການເຜີຍແຜ່ນິຕິກຳກ່ຽວກັບດຳລັດວ່າດ້ວຍການເຂົ້າອອກສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບເລກທີ 643/ລບ ລົງວັນທີ 25 ພະຈິກ 2024 ແລະ ຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະຄຸ້ມຄອງດ່ານຊາຍແດນສາກົນນ້ຳພາວຂຶ້ນ, ໂດຍໃຫ້ກຽດເຂົ້າຮ່ວມ ແລະ ເຜີຍແຜ່ເອກະສານຂອງທ່ານ ສີສຸນົນ ແກ້ວໄຊຍະວົງ ຫົວໜ້າຄະນະຄຸ້ມຄອງດ່ານຊາຍແດນສາກົນນ້ຳພາວ, ມີພະນັກງານລັດຖະກອນແຕ່ລະໜ່ວຍງານພາຍໃນດ່ານເຂົ້າຮ່ວມ. ຈຸດປະສົງໃນການເຜີຍແຜ່ນິຕິກຳຄັ້ງນີ້ ກໍເພື່ອກຳນົດທີ່ຕັ້ງພາລະບົດບາດ, ໜ້າທີ່, ຂອບເຂດສິດ, ໂຄງປະກອບກົງຈັກການຈັດຕັ້ງ, ຫຼັກການ ແລະ ແບບແຜນວິທີເຮັດວຽກ ເພື່ອເປັນບ່ອນອີງດ້ານນິຕິກຳໃຫ້ແກ່ການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະຄຸ້ມຄອງດ່ານຊາຍແດນສາກົນນ້ຳພາວ, ແນໃສ່ການຈັດຕັ້ງປະຕິບັດວຽກງານໃຫ້ມີປະສິດທິພາບ ແລະ ມີປະສິດທິຜົນ, ມີພາລະບົດບາດເປັນເສນາທິການໃຫ້ແກ່ອົງການປົກຄອງແຂວງ ໃນການຄຸ້ມຄອງ, ບໍລິຫານລັດ ແລະ ພັດທະນາດ່ານ ຢູ່ໃນຂອບເຂດດ່ານຊາຍແດນສາກົນນ້ຳພາວ ເພື່ອຮັບປະກັນໃຫ້ແກ່ບັນດາຂະແໜງການຄຸ້ມຄອງລັດທາງດ້ານວິຊາສະເພາະ ໄດ້ມີການເຄື່ອນໄຫວຢ່າງຄ່ອງຕົວ, ແນໃສ່ເອື້ອອຳນວຍຄວາມສະດວກໃຫ້ແກ່ຜູ້ໂດຍສານປອດໄພ ແລະ ຖືກຕ້ອງຕາມກົດໝາຍ ແລະ ລະບຽບການທີ່ກ່ຽວຂ້ອງ. ພ້ອມນີ້ໃນກອງປະຊຸມດັ່ງກ່າວ, ບັນດາພະນັກງານຈາກຂະແໜງການວິຊາສະເພາະທີ່ປະຈຳຢູ່ດ່ານ ກໍໄດ້ແລກປ່ຽນບົດຮຽນຮ່ວມກັນ ເພື່ອແນໃສ່ເຮັດໃຫ້ພະນັກງານທີ່ປະຈຳຢູ່ດ່ານສາກົນນ້ຳພາວ ໄດ້ເອົາໃຈໃສ່ປະຕິບັດໜ້າທີ່ວິຊາສະເພາະຂອງຕົນ. ພ້ອມນີ້ໃນພິທີ, ໜ່ວຍພັກຮາກຖານພາສີດ່ານຊາຍແດນສາກົນນ້ຳພາວ ຍັງໄດ້ເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນນຳອີກ.